ສະບາຍດີພໍ່ແມ່ພີ່ນ້ອງ ສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ. ມື້ນີ້ບ່າວບ້ານນອກຊິພາທ່ານຜູ້ຊົມມາຊົມທິວທັດທຳມະຊາດແຄມທາງ ຈາກຕາແຫຼວໄປຫາບ້ານຄຳປາແໜ ຫຼືວ່າໄປເມືອງຊົນນະບູລີພີ່ນ້ອງ. ເສັ້ນທາງເພິ່ນສະດວກສະບາຍ ກວ້າງໃຫຍ່ ໂອ້ຍ ຈະແມ່ນເປັນຕາຈົບເປັນຕາງາມພີ່ນ້ອງ. ການພັດທະນາບ້ານເມືອງເຮົາບໍ່ໄດ້ຢຸດບໍ່ໄດ້ຢ່ອນ. ເສັ້ນທາງລະຫວ່າງຕາແຫຼວຫາເມືອງຊົນພີ່ນ້ອງ ໄລຍະທາງກໍບໍ່ໄກບໍ່ໄກ 7-8 ກິໂລແມັດພີ່ນ້ອງ. ມີເສັ້ນທາງປູຢາງແລ້ວເດີພີ່ນ້ອງເດີ ກຳລັງງາມພີ່ນ້ອງ ປູຢາງກຳລັງໃໝ່ໆ ຍັງບໍ່ທັນໄດ້ອັນເນາະ. ອອກຈາກຕາແຫຼວມາຫາຕານໂກນກໍປະມານ 2 ນາທີກໍຮອດຕານໂກນເນາະ. ແລ້ວກໍມາຫາເມືອງຊົນນະບູລີກໍຊິປະມານ 5 ນາທີພີ່ນ້ອງເນາະ ກໍໄກແດ່ ເພາະວ່າເສັ້ນທາງນີ້ກໍເພິ່ນປູຢາງມາໄດ້ເກືອບ 2 ກິໂລແມັດແລ້ວແຫຼະ ຄັນບໍ່ກວ່າໄດ໋ເນາະ. ເລີຍບ້ານຕານໂກນໄປອີກ 100 ກວ່າແມັດນີ້ແຫຼະພີ່ນ້ອງ ຫຼືວ່າ 200 ເນາະ ປະມານ 200 ແມັດນີ້ແຫຼະ. 6 ນາທີ ປະມານ 3 ນາທີ. ງາມພີ່ນ້ອງ ພາບບັນຍາກາດ. ອັນນີ້ອອກຈາກບ້ານຕາແຫຼວພີ່ນ້ອງ ທົ່ງນາບ້ານຕາແຫຼວເດ້ນີ້ເດີ. ຊິເຂົ້າໄປສູ່ຕານໂກນ. ນີ້ກໍແມ່ນຊິເຂົ້າສູ່ບ້ານຕານໂກນແລ້ວພີ່ນ້ອງ. ຂັບລົດຂັບລາງເນາະ ທາງຄົດທາງໂຄ້ງ ເຫັນວ່າທາງດີກໍລະມັດລະວັງເດີພີ່ນ້ອງເດີ. ຂີ່ລົດຄ່ອຍໆໄປຄ່ອຍໆມາເນາະ ເພາະວ່າເຈົ້າບໍ່ວ່າຂ້ອຍເຕືອນມາດ້ວຍຄວາມເປັນຫ່ວງພີ່ນ້ອງ. ທາງ ເພາະວ່າເປັນທາງໃໝ່ ທາງລາດຢາງ ມັນເປັນທາງດີເນາະ. ນີ້ກໍເຂົ້າສູ່ຂົວບ້ານຕານໂກນ ເປັນຂົວເຫຼັກພີ່ນ້ອງ ເປັນຂົວເຫຼັກໃຫຍ່ເນາະ. ກ້າວເຂົ້າສູ່ບ້ານຕານໂກນ ອັນນີ້ກໍຄືພາບບັນຍາກາດບ້ານຕານໂກນພີ່ນ້ອງ. ແລ້ວເສັ້ນທາງລະຫວ່າງຕາແຫຼວຫາຊົນນະບູລີກໍຄືຜ່ານ ຊິໄປບ້ານຄຳປາແໜນີ້ແຫຼະພີ່ນ້ອງເນາະ. ໄປເບິ່ງ ຊິພາໄປເບິ່ງໄປຊົມວ່າບ້ານຄຳປາແໜຍຸກໃໝ່ ຍຸກ 2025 ມີເສັ້ນທາງປູຢາງແລ່ນຜ່ານບ້ານພີ່ນ້ອງ. ໃນການພັດທະນາຂອງເຂົາເຈົ້າກະ ໂອ້ ເປັນຕາຄັກພີ່ນ້ອງ ບັນຍາກາດພາບເສັ້ນທາງ ງາມ ງາມແຮງພີ່ນ້ອງເນາະ. ຖ້າຜູ້ໃດເຄີຍໄດ້ໄປເນາະ ຫຼືວ່າໄປຜ່ານວ່າຊີ້ນະ ລະຫວ່າງຊົນບູລີ ແກ້ງກອກເນາະ ກະຊິມີທາງປູຢາງແບບນີ້ງາມໆ ໃຫ້ນ້ອງໄດ້ທ່ຽວໄດ້ໄຕ່ສູ່ຜູ້ສູ່ຄົນນະພີ່ນ້ອງເນາະ. ຜູ້ໃດໄປກະແມ່ນໄດ້ທ່ຽວພີ່ນ້ອງ ນອກຈາກຜູ້ທີ່ບໍ່ໄດ້ໄປກະຝາກວິດີໂອນີ້ໄປເຖິງພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນວ່າ ເສັ້ນທາງຄຳປາແໜມີເສັ້ນທາງປູຢາງແລ້ວເດີພີ່ນ້ອງເດີ. ໃກ້ຊິຮອດຄຳປາແໜແລ້ວແຫຼະພີ່ນ້ອງ ເສັ້ນທາງປູຢາງເຮົາກະໄດ້ອີກບໍ່ພໍເທົ່າໃດກິໂລແມັດເທົ່ານັ້ນເນາະ. ກະຖືວ່າມາຮອດນີ້ແລ້ວ ກະເປັນເສັ້ນທາງບໍ່ທັນໄດ້ປູຢາງພີ່ນ້ອງ ແຕ່ວ່າມີແຜນຈະປູຢາງໄປຮອດຄຳປາແໜເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ນີ້ກະພາບບັນຍາກາດຂ້າງທາງລະຫວ່າງຕານໂກນຫາຄຳປາແໜພີ່ນ້ອງ ບໍ່ໄກບໍ່ໄກ ໃຊ້ເວລາ 5-6 ນາທີນີ້ກະຮອດພີ່ນ້ອງເອີຍເນາະ. ເສັ້ນທາງປູຢາງຖືວ່າມາຮອດນີ້ສຸດ ເສັ້ນທາງປູຢາງກະກ້າວໃສ່ເສັ້ນທາງດິນແດງ ກະຄືກະຍັງມີແຜນສ້າງຢູ່ດອກພີ່ນ້ອງ ບໍ່ໄດ້ຢຸດພໍສ່ຳນີ້ ກະເພິ່ນຊິປູໄປຮອດພຸ້ນແຫຼະ ຮອດເມືອງຊົນບູລີເນາະ ອອກຈາກຄຳປາແໜໄປ. ອັນນີ້ກະຄຳປາແໜຢູ່ສ່ວນໃຕ້ ໜ່ວຍທີ 1 ພີ່ນ້ອງ ໜ່ວຍທີ 1 ຂອງບ້ານຄຳປາແໜ. ສະດວກສະບາຍ ມີເສັ້ນທາງປູຢາງ ລາດຢາງມາຕ້ອຍ. ແລ້ວເປັນຈັ່ງໃດພີ່ນ້ອງ ຖືກອົກຖືກໃຈກະຢ່າລືມຝາກກົດໄລ ກົດແຊ ແລ້ວກະກົດຕິດຕາມບ່າວບ້ານນອກໄວ້ນຳເດີພີ່ນ້ອງເດີ. ເສັ້ນທາງຊົນບູລີຕາແຫຼວພີ່ນ້ອງ ຫຼືວ່າຈຳພອນຕາແຫຼວເນາະ. ນີ້ກະມາຮອດບ້ານຄຳປາແໜ ໜ່ວຍທີ 2 ໜ່ວຍທີ 1 ໜ່ວຍທີ 2 ຢູ່ແຖວນີ້ແຫຼະ ຕາມທີ່ບ່າວບ້ານນອກໄດ້ເຄີຍມາໃນຊຸດກ່ອນເນາະ. ແຖວນີ້ກະເປັນໜ່ວຍທີ 2 ທີ 3 ພີ່ນ້ອງ ໜ່ວຍທີ 2 ທີ 3 ທີ 4 ແຖວນີ້ແຫຼະ. ນີ້ທາງຂ້າງນີ້ເຮົາກະຊິມາຮອດຫ້ອງການບ້ານຄຳປາແໜແລ້ວພີ່ນ້ອງເນາະ. ຕໍ່ໄປນີ້ກະບ້ານຄຳປາແໜ ເຮົາກະສະດວກສະບາຍພີ່ນ້ອງ ມີເສັ້ນທາງປູຢາງ ມີໄຟຟ້າໃຊ້ ມີນ້ຳປະປາໃຊ້ ໂອ້ ສະດວກສະບາຍ ນ້ຳໄຫຼໄຟສະຫວ່າງ. ຜູ້ໃດຢາກມາຢູ່ຄຳປາແໜກະ ປາດໂທ້ ຜູ້ໃດໄດ້ເປັນເຂີຍຄຳປາແໜກະຖືວ່າໄດ້ຊັບໄດ້ນາຕິດບ້ານເນາະພີ່ນ້ອງເນາະ. ເອົາ ຜູ້ໃດອັນຍັງໂສດກະຢ່າລືມເດີພີ່ນ້ອງເດີ ຈັບຈອງສາວຄຳປາແໜ ຫຼືວ່າຜູ້ບ່າວຄຳປາແໜໄວ້ໄດ້ພີ່ນ້ອງເນາະ. ນີ້ກະແມ່ນຫ້ອງການບ້ານແລ້ວນີ້ ໂຮງໝໍນ້ອຍຄຳປາແໜ. ອອກໄປໃສ່ບ້ານໂນນສະຫວ່າງ ເມືອງຊົນນະບູລີພີ່ນ້ອງ ເຂດຕົວເມືອງຊົນນະບູລີແລ້ວພີ່ນ້ອງ. ຖືວ່າພາບບັນຍາກາດເສັ້ນທາງຄຳປາແໜ ຖືວ່າບໍ່ທຳມະດາພີ່ນ້ອງເອີຍ. ຢ່າລືມເດີພີ່ນ້ອງເດີ ຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ໄວ້ນຳພີ່ນ້ອງ. ພໍ້ກັນໃໝ່ຄລິບໜ້າ ຢູ່ດີມີແຮງສູ່ຜູ້ສູ່ຄົນ. ບ່າວບ້ານນອກຈາກລາທ່ານຜູ້ຊົມພຽງສ່ຳນີ້ ເອົາໄວ້ໂອກາດໜ້າ ບ່າວບ້ານນອກຊິມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມກັນອີກເນາະ. ຈາກລາພຽງສ່ຳນີ້ພີ່ນ້ອງ ຮອດໂຕເມືອງຊົນນະບູລີເປັນທີ່ຮຽບຮ້ອຍພີ່ນ້ອງ. ນີ້ ຖືວ່າຮອດສາມແຍກຄຳປາແໜ ລະຫວ່າງທາງໄປບົວຄຳ ກະເຂົ້າຊົນນະບູລີ ແລ້ວກະໄປຄຳປາແໜເນາະ. ໂຈະໄວ້ນີ້ກ່ອນພີ່ນ້ອງ ພໍ້ກັນໃໝ່ຄລິບໜ້າ ຢູ່ດີມີແຮງສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີ ຢູ່ດີມີແຮງ ບາຍບາຍ.